ສະບາຍດີເນາະ ສະຫວັດດີພີ່ໆນ້າໆທຸກຄົນເນາະ. ມື້ນີ້ບ່າວດຳກໍມີອາໂວຄາໂດສົດໆເນາະ ຊິມາໃຫ້ກິນໃຫ້ທຸກຄົນເບິ່ງເນາະ. ເປັນຄັ້ງແລກຂອງຊີວິດຂອງບ່າວດຳເລີຍ ທີ່ວ່າໄດ້ກິນອາໂວຄາໂດສົດໆແບບນີ້ເນາະ. ເຈ້ເພິ່ນຊື້ມາໃຫ້ເນາະ ກໍຂອບຄຸນເຈ້ຫຼາຍໆ ທີ່ວ່າຊື້ແລ້ວເອົາມາໃຫ້ກິນເນາະ. ບ່າວດຳຊິປາດມາໃຫ້ເບິ່ງເລີຍ ອາໂວຄາໂດສົດໆເລີຍ. ຄັ້ງແລກຂອງຊີວິດເກີດມາເພິ່ງເຄີຍກິນເນາະທຸກຄົນ ອາໂວຄາໂດສົດໆເລີຍ. ນີ້ ໜ້າກິນບໍ່ທຸກຄົນ? ອາໂວຄາໂດສົດໆເລີຍ. ນີ້ກໍໃນ ໜ້າຈະເປັນໃນແມ່ນເນາະທຸກຄົນ ແກນບໍ່? ອາໂວຄາໂດ ກິ່ນຫອມໆ ຫອມໆໜ້ອຍໜຶ່ງທຸກຄົນ ແຕ່ວ່າສຸກແຮງແລ້ວ. ຈັ່ງໃດ? ນີ້ທຸກຄົນ ອາໂວຄາໂດ. ເປັນແບບວ່າຕິດຫວານນິດໜຶ່ງ ແຕ່ວ່າມັນໆ ແຕ່ວ່າຕິດມັນຫຼາຍກ່ອນຕິດຫວານທຸກຄົນ. ຖ້າເອົາໄປເຮັດຫວານກິນນີ້ໜ້າຈະແຊບທຸກຄົນ. ຖ້າເອົາໄປເຮັດຫວານກິນ ແບບວ່າເຮັດນ້ຳຫວານ ມັນໄປປຸງແຕ່ງນະ ກິນສົດໆແບບນີ້ກໍຍັງແຊບຢູ່ທຸກຄົນ ແຕ່ວ່າມັນຕິດມັນໜ້ອຍໜຶ່ງ ມັນຫວານນິດໜຶ່ງ. ກະຊິປະມານນີ້ນະທຸກຄົນ. ຄັ້ງແລກຂອງຊີວິດທີ່ໄດ້ກິນອາໂວຄາໂດ. ແລກໆກໍເລີ່ມດີ ຫຼັງໆມາກໍເລີ່ມເລະທຸກຄົນບາດນີ້. ແຊບຫຼາຍທຸກຄົນ ມັນໆ. ນີ້ຄືຊິບໍ່ໃສ່ຊ້ອນແລ້ວ ໃສ່ມືເລີຍຕອນນີ້. ທຸກຄົນ. ເຄີຍກິນແຕ່ແບບວ່າປັ່ນອາໂວຄາໂດ ເປັນນ້ຳປັ່ນ ແຕ່ວ່າບໍ່ເຄີຍກິນສົດໆຈັກເທື່ອເລີຍພີ່ນ້ອງ. ຄັ້ງແລກຂອງຊີວິດທີ່ໄດ້ກິນສົດໆເລີຍ ອາໂວຄາໂດ. ຖ້າຫາກພີ່ໆນ້າໆເຂົ້າມາເບິ່ງກະກົດໄລກົດແຊໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວດຳໄດ້ເຮັດຄລິບເອົາມາໃຫ້ພີ່ໆນ້າໆເບິ່ງ. ບາຍບາຍ.